ໄປທີ່ສຳນັກພິມດີບຸກ ໄດ້ຮ່ວມກັບມະຫາວິທະຍາໄລແຫ່ງຊາດ ໄດ້ເປີດມະຫະກຳໜັງສື ແລະ ວັດທະນະທຳນານາຊາດຄັ້ງທີ 6 ປະຈຳປີ 2026 ເພື່ອເປັນການສົ່ງເສີມການຂຽນ ແລະ ການອ່ານໃນສັງຄົມລາວ. ເພື່ອເປັນການສົ່ງເສີມວັດທະນະທຳການອ່ານ ແລະ ຍົກລະດັບວົງການໜັງສືຢູ່ໃນລາວກ້າວເຂົ້າສູ່ເວທີສາກົນ, ສຳນັກພິມດີບຸກໄດ້ຮ່ວມກັບມະຫາວິທະຍາໄລແຫ່ງຊາດ ແລະ ກົມວັນນະຄະດີ ແລະ ພິມຈຳໜ່າຍ ໄດ້ຈັດງານມະຫະກຳໜັງສື ແລະ ວັດທະນະທຳນານາຊາດຄັ້ງທີ 6 ປະຈຳປີ 2026 ພາຍໃຕ້ຄຳຂວັນທີ່ວ່າ ໜັງສືເຊື່ອມໂຍງວັດທະນະທຳ. ໂດຍມີທ່ານສາດສະດາຈານ ປະລິນຍາເອກ ເດຊານຸລາດ ແສນດວງເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດ ສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານນາງ ຈັນເພັດ ຄຳຟອງ ຫົວໜ້າກົມວັນນະຄະດີ ແລະ ພິມຈຳໜ່າຍ ກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີທ່ານ ທອງໃບ ໂພທິສານ ປະທານສະມາຄົມນັກປະພັນລາວ ພ້ອມດ້ວຍນັກກະວີ, ນັກປະພັນ ສີໄຣ ແລະ ບັນດາພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສຳລັບການຈັດງານໃນຄັ້ງນີ້ ຖືວ່າເປັນການຈັດຢ່າງຕໍ່ເນື່ອງ ນັບຕັ້ງແຕ່ຄັ້ງທີ 1 ເມື່ອປີ 2021 ຈົນມາເຖິງໃນປີ 2025 ທີ່ຜ່ານມາ ແມ່ນປະສົບຜົນສຳເລັດຢ່າງຈົບງາມ, ມີຍອດຜູ້ເຂົ້າຮ່ວມຫຼາຍກວ່າ 13,000 ຄົນ. ມາເຖິງປີ 2026 ນີ້ ສຳນັກພິມດີບຸກໄດ້ຮ່ວມກັບມະຫາວິທະຍາໄລແຫ່ງຊາດ ແລະ ກົມວັນນະຄະດີ ແລະ ພິມຈຳໜ່າຍ ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ຍົກລະດັບການຈັດງານນີ້ຂຶ້ນສູ່ເວທີສາກົນຢ່າງເຕັມຮູບແບບ. ເຊິ່ງການຈັດງານໃນຄັ້ງນີ້ຈັດຂຶ້ນທ່າມກາງບັນຍາກາດເພື່ອເນັ້ນໃສ່ສົ່ງເສີມການຮຽນຮູ້ ເພື່ອໃຫ້ບັນລຸຕາມເປົ້າໝາຍ 2 ສ່ວນ 3 ຂອງປະຊາກອນພາຍໃນປະເທດໃນປີ 2030 ຕາມແນວທາງລັດຖະບານທີ່ໄດ້ມີການກຳນົດໄວ້ ເລື່ອງຂອງການສົ່ງເສີມວັດທະນະທຳການອ່ານ, ພ້ອມທັງເປັນການສະເຫຼີມສະຫຼອງວັນສຳຄັນຂອງຊາດ ແລະ ຂອງສາກົນ, ບໍ່ວ່າຈະເປັນວັນກະວີໂລກຄົບຮອບ 27 ປີ, ວັນແມ່ຍິງສາກົນຄົບຮອບ 116 ປີ ແລະ ພິເສດແມ່ນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ ແລະ ວັນສ້າງຕັ້ງມະຫາວິທະຍາໄລແຫ່ງຊາດຄົບຮອບ 30 ປີ. ເຊິ່ງການຈັດງານດັ່ງກ່າວນີ້ຈັດຂຶ້ນເປັນເວລາ 6 ວັນ, ເຊິ່ງນັບຕັ້ງແຕ່ວັນທີ 10 ຈົນໄປເຖິງວັນທີ 15 ມີນາ 2026 ນັບຕັ້ງແຕ່ເວລາ 9 ໂມງຈົນເຖິງເວລາ 17 ໂມງຂອງທຸກໆມື້ ທີ່ສະໂມສອນໃຫຍ່ມະຫາວິທະຍາໄລແຫ່ງຊາດ. ປີນີ້ຖືວ່າເປັນປີທີ່ພິເສດ, ເຊິ່ງຜູ້ເຂົ້າຮ່ວມໃນງານດັ່ງກ່າວນີ້ ແມ່ນຈະໄດ້ຮັບຊົມ ແລະ ຮັບຟັງການເສວະນາພິເສດ ພາຍໃຕ້ຫົວຂໍ້ຕ່າງໆ ໂດຍນັກວິທະຍາກອນຈາກຫຼາກຫຼາຍພາກສ່ວນ, ເຊິ່ງໄດ້ນຳເອົາປຶ້ມມາເຜີຍແຜ່ ແລະ ຈັດຈຳໜ່າຍໃຫ້ແກ່ບັນດາແຂກທີ່ເຂົ້າຮ່ວມໄດ້ເບິ່ງໄດ້ຊົມ. ເຊິ່ງພາຍໃນງານນອກຈາກຈະມີບັນດາປຶ້ມອ່ານທົ່ວໄປແລ້ວ, ຍັງມີປຶ້ມສາລະໜ້າຮູ້ ແລະ ປຶ້ມໃນສາຂາວິຊາສະເພາະດ້ານຫຼາກຫຼາຍ.